ສີ່ຄັ້ງໃນເດືອນດຽວ. ເຈົ້າໜ້າທີ່ຍຶດເຮໂຣອິນໄດ້ອີກ 5.8 ກິໂລກຣາມ ກຽມນຳອອກໄປຕ່າງປະເທດ. ໃນເວລາ 19:10 ໂມງຂອງວັນທີ 29 ພຶດສະພາ 2025 ຜ່ານມາ, ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ແລະ ເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເລຂອງສະໜາມບິນວັດໄຕອາຄານສາກົນ ໄດ້ພ້ອມກັນການກວດກາກະເປົາເດີນທາງຂອງຜູ້ໂດຍສານ ພາຍຫຼັງສົງໄສວ່າມີສານເສບຕິດ. ຜ່ານການກວດກາຕົວຈິງພົບເຫັນກະເປົາເດີນທາງຂອງຜູ້ໂດຍສານຈຳນວນສອງໜ່ວຍສີເທົາ ແລະ ສີດຳ, ເຊິ່ງເປັນຂອງຜູ້ໂດຍສານຊາຍ ຄົນສັນຊາດເນເທີແລນ ບຸນເດນີ ອາຍຸ 70 ປີ. ຜ່ານການກວດກາຕົວຈິງພົບເຫັນເປັນຜ້າຫົ່ມທີ່ມີໄສ້ເປັນແຜ່ນເຄືອບດ້ວຍເຈ້ຍເຫຼື້ອມ. ຈາກນັ້ນຈຶ່ງແກະເບິ່ງຈຶ່ງພົບເຫັນສານເສບຕິດປະເພດເຮໂຣອິນລວມນ້ຳໜັກ 5.8 ກິໂລກຣາມ ທີ່ຊຸກເຊື່ອງໃສ່ໃນກະເປົາເດີນທາງອອກໄປຕ່າງປະເທດ ໂດຍຜ່ານສາຍການບິນຫວຽດນາມແອລາຍ ຖ້ຽວບິນ VN920. ດັ່ງນັ້ນຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາມອບໃຫ້ເຈົ້າໜ້າທີ່ຕຳຫຼວດກົມ 303 ໄປດຳເນີນຄະດີຕາມຂັ້ນຕອນຂະບວນການຍຸຕິທຳ. ນອກຈາກນັ້ນ, ເຈົ້າໜ້າທີ່ພາສີພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ກົມພາສີ ກະຊວງການເງິນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນທີ່ກ່ຽວຢູ່ສະໜາມບິນສາກົນວັດໄຕ ໄດ້ກວດກາກະເປົາເດີນທາງຈຳນວນຫົກໜ່ວຍຂອງນັກທ່ອງທ່ຽວມາເລເຊຍຈຳນວນສາມຄົນທີ່ສົງໄສວ່າມີສານເສບຕິດ. ຜ່ານການກວດກາຕົວຈິງພົບເຫັນສິ່ງຜິດກົດໝາຍປະເພດກັນຊາຈຳນວນ 103 ຖົງ ລວມນ້ຳໜັກ 86 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນກະເປົາເດີນທາງ, ເຊິ່ງກຳລັງຈະເດີນທາງອອກໄປຕ່າງປະເທດ, ປາຍທາງແມ່ນປະເທດເຢຍລະມັນ, ໂດຍຜ່ານສາຍການບິນໄທແອເວ ຖ້ຽວບິນ TG571. ດັ່ງນັ້ນຈຶ່ງໄດ້ນຳເອົາຂອງກາງ ແລະ ຜູ້ຖືກຫາຈຳນວນສາມຄົນມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ 303 ກະຊວງປ້ອງກັນຄວາມສະຫງົບ ເພື່ອໄປດຳເນີນຄະດີຕາມຂັ້ນຕອນຕາມຂະບວນການຍຸຕິທຳຂັ້ນຕໍ່ໄປ. ສຳລັບຄະດີຍຶດກັນຊາຈຳນວນ 86 ກິໂລກຣາມທີ່ສະໜາມບິນສາກົນວັດໄຕນີ້ເປັນຄະດີທີສາມ, ເຊິ່ງກ່ອນໜ້ານີ້ຄືໃນວັນທີ 21 ພຶດສະພາ 2025 ຜ່ານມາ, ເຈົ້າໜ້າທີ່ພາສີສາມາດຍຶດຢາເສບຕິດປະເພດເຮໂຣອິນນ້ຳໜັກ 28.5 ກິໂລກຣາມ ກຽມນຳອອກຕ່າງປະເທດ ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງຄົນ ແລະ ໃນວັນທີ 22 ພຶດສະພາ 2025 ປະເພດເຮໂຣອິນຈຳນວນ 14 ຖົງ ນ້ຳໜັກ 14 ກິໂລກຣາມ ທີ່ໄດ້ຊຸກເຊື່ອງໃສ່ໃນຖົງອາຫານສັດ, ຖົງກາເຟສຳເລັດຮູບ ທີ່ຈະເດີນທາງອອກໄປຕ່າງປະເທດ ພ້ອມດ້ວຍຜູ້ຖືກຫາຈຳນວນໜຶ່ງຄົນ. ແຫຼ່ງຂໍ້ມູນຂ່າວ ກະຊວງການເງິນ. ຂອບໃຈທີ່ເຂົ້າມາຮັບຊົມ, ຊ່ວຍກົດຊັບສະໄຄຣແດ່ເດີ, ຂອບໃຈຫຼາຍໆ.